ເລື່ອງລາວພະຄຳພີ ນາງລຸດ ແລະ ນາໂອມີ. ນີ້ແມ່ນນາໂອມີ ສະບາຍດີ ຜູ້ທີ່ເປັນຍິງຊາວຢິວຈາກເບັດເລເຮມ ໃນດິນແດນຢູດາຍ. ສາມີຂອງນາງນາໂອມີ ພາລາວພ້ອມລູກຊາຍອີກສອງຄົນໄປອາໄສຢູ່ໃນດິນແດນໂມອາບ ເພາະວ່າມີໄພອຶດຫິວເກີດຂຶ້ນຢູ່ດິນແດນຢູດາຍ, ໝາຍຄວາມວ່າບໍ່ມີອາຫານພຽງພໍສຳລັບພວກເຂົາ. ໃນຂະນະທີ່ພວກເຂົາຢູ່ໃນໂມອາບ, ສາມີຂອງນາງນາໂອມີໄດ້ເສຍຊີວິດ ແລະ ລູກຊາຍທັງສອງຄົນຂອງນາງໄດ້ແຕ່ງງານກັບຍິງຊາວໂມອາບ ຊື່ວ່າ ໂອປາ ແລະ ນາລຸດ. ສະບາຍດີ. ສະບາຍດີ. ແຕ່ແລ້ວລູກຊາຍຂອງນາງນາໂອມີໄດ້ເສຍຊີວິດ, ຍັງເຫຼືອແຕ່ນາງນາໂອມີ, ນາງໂອປາ, ນາງນາລຸດພຽງລຳພັງ. ນາໂອມີໄດ້ຍິນວ່າ ພະເຈົ້າອວຍພອນຜູ້ຄົນຂອງພະອົງໃນດິນແດນຢູດາຍໃຫ້ມີການເກັບກ່ຽວດີ. ໄປກັນເທາະ. ດັ່ງນັ້ນ, ນາໂອມີຈຶ່ງພາລູກໃພ້ທັງສອງກັບຄືນເມືອດິນແດນຢູດາຍ. ດຽວກ່ອນ. ໃນຂະນະເດີນທາງ, ນາໂອມີບອກລູກໃພ້ໃຫ້ກັບບ້ານເກີດຂອງພວກເຂົາ. ພວກເຂົາທັງໝົດກໍພາກັນຮ້ອງໄຫ້ ແລະ ຫຼັງຈາກນັ້ນ ນາງລຸດ ແລະ ນາງໂອປາ ບອກນາໂອມີວ່າ ພວກເຂົາຢາກໄປກັບແມ່, ໄປຫາຄົນຂອງແມ່. ແຕ່ນາໂອມີບອກພວກເຂົາໃຫ້ກັບບ້ານໄປແຕ່ງງານກັບຜູ້ຊາຍຄົນອື່ນ. ພວກເຂົາທັງໝົດໄດ້ຮ້ອງຂຶ້ນອີກເທື່ອໜຶ່ງ, ແລ້ວນາງໂອປາກໍກ່າວລາ. ແຕ່ນາງລຸດຍັງຍຶດໝັ້ນທີ່ຈະຢູ່ກັບນາໂອມີ. ນາໂອມີບອກນາງວ່າ ນາງຄວນກັບໄປຄືກັນກັບນາງໂອປາ. ແຕ່ນາງລຸດເວົ້າວ່າ ຂໍຢ່າໃຫ້ລູກຕ້ອງຈາກແມ່ໄປເລີຍ. ໃຫ້ລູກໄປກັບແມ່ເຖີດ. ແມ່ໄປທີ່ໃດ, ລູກກໍຈະໄປທີ່ນັ້ນ. ແມ່ຢູ່ບ່ອນໃດ, ລູກກໍຈະຢູ່ບ່ອນນັ້ນ. ຄົນຂອງແມ່ກໍຈະເປັນຄົນຂອງລູກ. ພະເຈົ້າຂອງແມ່ກໍຈະເປັນພະເຈົ້າຂອງລູກ. ເມື່ອນາໂອມີຮູ້ວ່າລຸດຕັ້ງໃຈຈະໄປກັບນາງ, ນາງກໍບໍ່ເວົ້າຫຍັງອີກ. ດັ່ງນັ້ນນາງລຸດ ແລະ ນາງນາໂອມີໄດ້ກັບຄືນໄປດິນແດນຢູດາ. ເມື່ອຄົນໃນເມືອງເບັດເລເຮມເຫັນນາງນາໂອມີກໍຕື່ນເຕັ້ນ. ສະບາຍດີ ນາໂອມີ. ແຕ່ນາໂອມີຕອບວ່າ ໃຫ້ເອີ້ນຂ້ອຍວ່າມາລາ, ຍ້ອນວ່າພະເຈົ້າອົງຊົງລິດອຳນາດຍິ່ງໃຫຍ່ ໄດ້ເຮັດໃຫ້ຊີວິດຂອງຂ້ອຍຂົມຂື່ນ. ເມື່ອນາລຸດ ແລະ ນາໂອມີກັບໄປ, ກໍເປັນເວລາເກັບກ່ຽວໃນເມືອງເບັດເລເຮມ. ນາລຸດໄດ້ໄປເກັບກ່ຽວເຂົ້າໃນທົ່ງນາຂອງຜູ້ຊາຍຊື່ໂບອາດ. ໂບອາດປະຕິບັດຕໍ່ນາງລຸດດ້ວຍຄວາມເມດຕາ ແລະ ເຮັດໃຫ້ນາງລຸດ ແລະ ນາໂອມີມີອາຫານ. ນາໂອມີໄດ້ຍິນເລື່ອງນີ້ ແລະ ບອກນາງລຸດວ່າ ໂບອາດເປັນພີ່ນ້ອງທີ່ໃກ້ຊິດກັບສາມີຂອງນາໂອມີ. ດັ່ງນັ້ນ ໂບອາດກັບນາງລຸດສາມາດແຕ່ງງານກັນໄດ້. ໂດຍ ນາງລຸດໄດ້ໄປຫາໂບອາດ ແລະ ບອກລາວວ່າ ລາວເປັນຜູ້ໄຖ່ຄອບຄົວຂອງນາງ. ຂ້ອຍດີໃຈຫຼາຍ. ໂບອາດໄດ້ຈັດວາງທຸກສິ່ງເພື່ອເອົານາງລຸດມາເປັນພັນລະຍາຂອງຕົນ. ນາງລຸດ ແລະ ໂບອາດມີລູກຊາຍຊື່ໂອເບັດ. ນາໂອມີເບິ່ງແຍງໂອເບັດຄືກັບວ່າລາວເປັນລູກຊາຍຂອງຕົນເອງ. ຕໍ່ມາໂອເບັດມີລູກຊາຍຊື່ວ່າເຢຊີ. ເຢຊີມີລູກຊາຍຜູ້ໜຶ່ງຊື່ວ່າດາວິດ, ຜູ້ທີ່ຈະເປັນກະສັດອົງທີ່ຍິ່ງໃຫຍ່ຂອງຊາດອິດສະຣາເອນ ແລະ ໄດ້ເອົາຊະນະຍັກທີ່ຊື່ວ່າໂກລີອາດ. ຫຼາຍໆປີຕໍ່ມາ, ນາງລຸດ ແລະ ລູກຫຼານຂອງໂບອາດ, ເຊິ່ງລວມທັງໂຢເຊັບ. ໂຢເຊັບໄດ້ແຕ່ງງານກັບມາລີ, ຜູ້ທີ່ໄດ້ເກີດພະເຢຊູ ສະບາຍດີ ພະຜູ້ຊ່ວຍໃຫ້ລອດພົ້ນຂອງໂລກໃບນີ້.